Morning ພີ່ນ້ອງ ຂ້າພະເຈົ້າມາຖ່າຍດອກໄມ້ສວຍໆງາມໆໃຫ້ເບິ່ງ. ດອກໄມ້ສວຍໆງາມໆ ງາມແທ້ງາມວ່າພີ່ນ້ອງ. ໝາກແຂ້ງຂ້າພະເຈົ້າກໍມີຢູ່ 40-50 ຕົ້ນ. ຕົ້ນໝາກແຂ້ງນະພີ່ນ້ອງ ມີ 40-50 ຕົ້ນ. ເບິ່ງດອກໄມ້ລະແລ້ວ ຄວາມງາມຂອງດອກໄມ້. ເບິ່ງໝາກແຂ້ງ ດອກໄມ້ ໝາກຫຸ່ງ ຂ້າພະເຈົ້າປູກສະຫຼັບຊັບຊ້ອນກັນໄປພີ່ນ້ອງ. ດອກໄມ້ຂ້າພະເຈົ້າເນາະ ງາມບໍ່? ຫຼາຍ ແລ້ວກໍງາມພີ່ນ້ອງ. ຂ້າພະເຈົ້າປູກສັບກັບໝາກແຂ້ງ ແລ້ວກະນີ້ ໝາກແຂ້ງ ເບ້ຍໝາກຫຸ່ງເນາະ ກຳລັງໃຫຍ່ ໝາກແຂ້ງກຳລັງເປັນໝາກ. ໂອ້ຍ ພີ່ນ້ອງ ໃຫ້ວ່າຫຼາຍ ໝາກແຂ້ງນະ ງາມແຮງ. ມື້ນີ້ມີເວລາມາຖ່າຍໃຫ້ພີ່ນ້ອງເບິ່ງ ເພາະວ່າຊິເຂົ້າມາວຽງເນາະ. ດອກໄມ້ກໍງາມ ງາມ. ເບິ່ງພຸ້ນນະ ເຫຼືອງເຕັມຕົ້ນເລີຍ. ໝາກຫຸ່ງ ໝາກອຶ ສັງເກດເບິ່ງໝາກອຶເຫຼືອຢູ່ພື້ນຫັ້ນ ແມ່ນໝາກອຶເບິດແລ້ວນະພີ່ນ້ອງ. ໝາກອຶກຳລັງຊິເປັນໝາກພີ່ນ້ອງເອີຍ. ໝາກອຶກໍແນວແຊບເນາະ ເຮົາເອົາມາປູກເນາະນີ້. ບໍ່ໄດ້ຊື້ເປັນຊອງເປັນແຊງດອກ ຂ້າພະເຈົ້າຊື້ມາໃສ່ແກງໜໍ່ໄມ້. ໃສ່ແກງໜໍ່ໄມ້ ໃສ່ນັ້ນໆນີ້ໆ ແລ້ວຂ້າພະເຈົ້າກໍເອົາແກ່ນໄວ້ປູກນະພີ່ນ້ອງ. ນີ້ໝາກຫຸ່ງຄືກັນ ຂອງຂ້າພະເຈົ້າກິນເອງເນາະ ມັນແຊບຊັ້ນ ຂ້າພະເຈົ້າກໍເອົາແກ່ນໄວ້ປູກ. ໝາກອຶກຄືກັນ ໝາກອຶກເຮົາກໍຕໍ່ຍອດເນາະ ກໍຄືວ່າປູກພຸ້ນປູກພີ້ມານຳກັນເລີຍ. ມື້ນີ້ມາເກັບຜັກພີ່ນ້ອງ ເອື້ອຍໄປຢາມເອື້ອຍ ເອື້ອຍເພິ່ນຢາກຊຸບ. ກໍຈະ ນີ້ ເບິ່ງດອກໄມ້ນີ້ພີ່ນ້ອງ ງາມ ດອກໄມ້ຫັ້ນນະ. ມີຕົ້ນນີ້ ໄອ້ພັນຊັ້ນນະພີ່ນ້ອງ ພັນຊັ້ນນີ້ແມ່ນເອົາແນວໄດ້ ພັນຊັ້ນນັ້ນ ອັນນັ້ນຫັ້ນເອົາແນວກໍບໍ່ໄດ້ກໍພີ່ນ້ອງ. ອັນນີ້ກໍຈະມີອອກແດງ ແລ້ວກໍມີອອກເຫຼືອງ ງາມໆ. ເບິ່ງໝາກອຶ ຂ້າພະເຈົ້າປູກສັບກັນໄປຫັ້ນນະພີ່ນ້ອງ ເພິ່ນກຳລັງເປັນໝາກ ເຫຼືອພຸ້ນເຫຼືອພີ້ ຍອດຫັ້ນບໍ່ຖາມເລີຍ ເຍອະແຍະ. ແນວພັນໝາກເລັ່ນກໍເຍອະແຍະ ໝາກເລັ່ນເປມ ໝາກເລັ່ນພື້ນບ້ານນະພີ່ນ້ອງ ເຍອະແຍະ. ນີ້ ປູກແລ້ວພໍໄດ້ແຍງພີ່ນ້ອງ. ນີ້ ຊອຍຂ້າພະເຈົ້າສອງຟາກຂ້າງຈະແມ່ນອ້ອຍ ທາງກາງກໍຈະເປັນດອກໄມ້ ແລ້ວກໍໝາກສີດາ ແລ້ວກໍພວກໝາກແຂ້ງຫັ້ນນະພີ່ນ້ອງ ໝາກຫຸ່ງ ຂ້າພະເຈົ້າປູກໃສ່ກັນເລີຍ ງາມໆຈ້າ.